ໃນວັນທີ 30 ເມສາທີ່ຜ່ານມານີ້ ຢູ່ທີ່ຫ້ອງວ່າການເມືອງທ່າພະບາດ ໄດ້ຈັດພິທີປາຖະກະຖາວັນກຳມະກອນສາກົນຄົບຮອບ 139 ປີ 1 ພຶດສະພາ ປີ 1886 ຫາ 1 ພຶດສະພາ 2025 ໂດຍການເລົ່າຫວນຄືນວັນດັ່ງກ່າວຂອງທ່ານ ພູວົງ ພິມມະສອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີທ່ານ ແສນຮັກ ແກ້ວມະນີວົງ ປະທານສະຫະພັນກຳມະບານເມືອງ, ມີປະທານສະຫະພັນກຳມະບານຮາກຖານໜ່ວຍ ພ້ອມດ້ວຍສະມາຊິກກຳມະບານພາຍໃນເມືອງເຂົ້າຮ່ວມ. ທ່ານ ພູວົງ ພິມມະສອນ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນກຳມະກອນສາກົນ ເຊິ່ງເລີ່ມທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19 ຫຼາຍປະເທດໃນທະວີບເອີຣົບ ແລະ ອາເມລິກາ ໄດ້ໂຄ່ນລົ້ມລະບອບສັກດິນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ. ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນໄດ້ຖືກກົດຂີ່ຂູດຮີດນັບມື້ຍິ່ງໜັກໜ່ວງ, ໂດຍສະແດງອອກຄື ການອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງຕໍ່ຊີວິດສູງ. ນາຍທຶນນັບມື້ເພີ່ມທະວີການບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານໂດຍບໍ່ມີເວລາພັກຜ່ອນ, ມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ. ການອອກແຮງງານໜັກ ແຕ່ຄ່າຈ້າງແຮງງານພັດຕ່ຳ. ການປ້ອງກັນສຸຂະພາບ ແລະ ຄວາມປອດໄພແຮງງານໃນສະຖານທີ່ເຮັດວຽກບໍ່ດີ, ບໍ່ເອົາໃຈໃສ່ກ່ຽວກັບສະຫວັດດີການສັງຄົມ, ຈຶ່ງພາໃຫ້ເກີດມີຂໍ້ຂັດແຍ່ງຂຶ້ນນັບມື້ຮຸນແຮງ ແລະ ເປັນຂະບວນການ ເພື່ອທວງໃຫ້ພວກນາຍທຶນເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ຂະບວນການຕໍ່ສູ້ຄັ້ງທຳອິດແມ່ນຢູ່ປະເທດອັງກິດໃນປີ 1764 ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳ ແລະ ນຳພາກຳມະກອນຕໍ່ສູ້ຕ້ານພວກນາຍທຶນ. ຊົນຊັ້ນກຳມະກອນໃນປະເທດອັງກິດຈຶ່ງໄດ້ຈັດຕັ້ງອົງການກຳມະບານເປັນຕົວແທນຂອງຕົນຂຶ້ນ ແລະ ມາໃນວັນທີ 1 ພຶດສະພາ ໃນປະເທດອາເມລິກາ ຢູ່ຕົວເມືອງຊິຄາໂກ ເປັນຄັ້ງທຳອິດທີ່ຊົນຊັ້ນກຳມະກອນ ແລະ ຊາວພວກແຮງງານໄດ້ມີການຕໍ່ສູ້ຮຽກຮ້ອງ ແລະ ບັງຄັບໃຫ້ນາຍທຶນຕ້ອງຮັບຮອງເອົາສິດໃນການເຮັດວຽກຂອງກຳມະກອນໃນມື້ໜຶ່ງ 8 ຊົ່ວໂມງ. ໃນຂະບວນການດັ່ງກ່າວ, ພວກນາຍທຶນສົມທົບກັບເຈົ້າໜ້າທີ່ໄດ້ຍິງປືນກວາດໃສ່ຂະບວນການປະທ້ວງ, ເຮັດໃຫ້ມີຄົນຕາຍເກົ້າຄົນ. ຈາກເຫດການຂອງວັນທີ 1 ພຶດສະພາ ປີ 1886 ມັນໄດ້ສ້າງກະແສຟອງອັນໃຫຍ່ຫຼວງ ແລະ ແຂງແຮງເຖິງຂະບວນການກຳມະກອນຢູ່ທະວີບເອີຣົບ ແລະ ທະວີບອາເມລິກາ, ເປັນກຳລັງໃຈໃຫ້ຂະບວນການຕໍ່ສູ້ຂອງກຳມະກອນໃນທົ່ວໂລກ, ທັງເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະ, ເປັນວັນທີ່ມີຄວາມໝາຍສຳຄັນອັນໃຫຍ່ຫຼວງຂອງຊົນຊັ້ນກຳມະກອນໃນຂະບວນການຕໍ່ສູ້ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນ. ເຊິ່ງຕໍ່ສະພາບການຄືແນວນັ້ນ, ວັນທີ 14 ກໍລະກົດ ປີ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ໄຂຂຶ້ນທີ່ນະຄອນຫຼວງປາຣີ ປະເທດຝຣັ່ງ, ໄດ້ກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ ແລະ ນັບແຕ່ມື້ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ໃນຕອນທ້າຍພິທີຍັງໄດ້ມອບໃບຢັ້ງຢືນຫ້າເປັນເຈົ້າໃຫ້ກັບກຳມະບານຮາກຖານ ແລະ ໜ່ວຍອ້ອມຂ້າງພາຍໃນເມືອງປະຈຳປີ 2024 ຕື່ມອີກ.